ບິດ. ຫຼັກໆ ໜັກໆ ກໍຊິແມ່ນຄ່ານົມລູກນີ້ແຫຼະເນາະ. ໂດຍ. ຜູ້ນ້ອຍນີ້ແຫຼະ. ເພິ່ນປີເທົ່າໃດກໍເຈົ້າກິນນີ້? ປີ 7 ເດືອນ. ປີ 7 ເດືອນເນາະ ຖືວ່າ ໂດຍ ຍັງກິນນົມຢູ່. ເພິ່ນກິນນົມຍີ່ຫໍ້ຫຍັງ? ກິນນົມກະປ໋ອງ. ນົມກະປ໋ອງ. ກະປ໋ອງໃສ່ນຸເຂົ້າຈີ່ເດ້. ໂອ້ ກິນນົມກະປ໋ອງມາຄົນແຕ່ນ້ຳຮ້ອນ. ໂດຍ ນົມມັນ. ໂອ້ ເອົາ ຢ່າວ່າກິນແບບນົມກ່ອງນົມຫຍັງນີ້ ບໍ່ແມ່ນ. ບໍ່ມີເງິນ. ຕັ້ງແຕ່ນ້ອຍຈົນໃຫຍ່ເພິ່ນກໍໄດ້ກິນຢູ່. ໄດ້ກິນນົມພຸ້ນສາມກ່ອງ. ສາມກ່ອງ. ໂດຍ. ຫຼັງຈາກນັ້ນມາກິນນົມກະປ໋ອງ. ໂດຍ. ໂອ້ ເປັນຈັ່ງໃດສຸຂະພາບເພິ່ນຜູ້ນ້ອຍ? ກະແຂງແຮງຢູ່ເດ້. ຄືທີ່ຄຳຖາມໄປທີ່ວ່າ ກັບສາມີເກົ່າເນາະ ທີ່ສ້າງຢູ່ນຳກັນມານີ້ມີຫຍັງແດ່ວະ? ມີເຮືອນນີ້ແຫຼະ. ຄືເຮືອນຫຼັງນີ້ເນາະ. ຍັງບໍ່ແລ້ວ. ຍັງບໍ່ທັນແລ້ວ. ຕອນນີ້ ເຊີນຊິຖາມແບບວ່າ ໃນສ່ວນທີ່ວ່າຈຳເປັນ ແລະ ຂາດເຂີນຢູ່ໃນເຮືອນນີ້ນະ ຄືຂອງສິ່ງໃດສຳລັບເອື້ອຍຕອນນີ້? ຂາດເຂີນແຮງ ເຂົ້າ ແບບ ນົມລູກຫັ້ນແຫຼະ. ຈຳເປັນທີ່ສຸດໃນແຕ່ລະຊີວິດປະຈຳວັນແຕ່ລະມື້. ໂດຍ. ໂອ້ ໜຶ່ງຄືເຂົ້າເນາະ. ໂດຍ. ສອງມານີ້ຄືນົມລູກຜູ້ນ້ອຍຫັ້ນ. ແພມເພີດ. ແພມເພີດ. ເອົາ ຫຼືວ່າໃນຊີວິດປະຈຳວັນທີ່ຈຳເປັນທີ່ສຸດສຳລັບເອື້ອຍໃນທຸກໆມື້ເນາະ ກໍຄືເຂົ້າ ແລ້ວກໍນົມລູກຂອງຜູ້ນ້ອຍຫັ້ນເນາະ. ເປັນແຮງກໍຢາກໄດ້ໄຟນະ ຄືນມາເພິ່ນຕັດໄຟ ບໍ່ມີເງິນຈ່າຍ. ເອົ້າ ໂດຍ ໄຟເມື່ອກ່ອນນະມີເນາະ. ມີ ແຕ່ເພິ່ນຕັດ ຍ້ອນວ່າບໍ່ມີເງິນເສຍຄ່າໄຟ. ເສຍຄ່າໄຟ. ເດືອນໜຶ່ງຫຼາຍປານໃດເສຍຄ່າໄຟນີ້? 50 60 ພຸ້ນແຫຼະ. ຕໍ່ເດືອນ. ໂດຍ. ໂອ້ ບໍ່ມີ. ທຸກຄົນເນາະ ມື້ນີ້ກໍຖືວ່າໄດ້ມາຖ່າຍຄລິບຖ່າຍທຳເນາະທຸກຄົນເນາະ. ໂດຍ. ຫຼືວ່າເປັນທາງຜູ້ສາວໂສດເປີດໃຈກໍວ່າໄດ້ເນາະ. ຖືວ່າມື້ນີ້ມາ ມື້ນີ້ເປັນມື້ແລກເນາະ. ໂດຍ ສະບາຍດີ. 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 ກ່ອນອື່ນກໍຊິຂໍອະນຸຍາດຖາມ ມີຊື່ວ່າຈັ່ງໃດ? ຊື່ເພັດ. ອາຍຸຈັກປີແລ້ວ? 36 ປີ. ອາຍຸ 36 ປີ. ໂດຍ. ຄືປັດຈຸບັນນີ້ເປັນຈັ່ງໃດ? ເປັນແມ່ຮ້າງບໍ່ ຫຼືແມ່ໝ້າຍ? ເປັນແມ່ຮ້າງ. ແມ່ຮ້າງເນາະ. ໂດຍ. ເປັນຮ້າງມາຈັກປີແລ້ວ? ຫາກະປີປາຍ. ໂອ້ ເປັນແນວໃດ ສາເຫດ ຕົ້ນສາເຫດເປັນແນວໃດ? ໂອ້ຍ ເພິ່ນເປັນເສົາຫຼັກໃຫ້ຄອບຄົວບໍ່ໄດ້. ໂອ້ ໂດຍ ຄືວ່າຕ້ອງເລີກລາແຍກຍ້າຍກັນແມ່ນບໍ່? ໂດຍ. ແລ້ວປັດຈຸບັນນີ້ຈະຢູ່ກັນຈັກຄົນຕອນນີ້? ຢູ່ຫ້າຄົນ. ຫ້າຄົນ. ມີໃຜແດ່ລວມໆ? ມີພໍ່ ມີອ້າຍ ມີລູກສອງ. ໂອ້ ຄືທາງເອື້ອຍນີ້ມີລູກຢູ່ສອງຄົນ. ໂດຍ. ລູກຜູ້ຍິງຫຼືຜູ້ຊາຍ? ຜູ້ຍິງ. ຜູ້ຍິງເນາະ. ໂດຍ. ຜູ້ຍິງເບິດສອງບໍ່? ໂດຍ. ໂອ້ ອາຍຸຈັກປີແລ້ວທາງລູກສາວ? 4 ປີ ຜູ້ໜຶ່ງປີ 7 ເດືອນ ຍັງກິນນົມຢູ່ຜູ້ນ້ອຍນະ. ໂອ້ ຜູ້ໜຶ່ງນະປີ 7 ເດືອນ. ໂດຍ. ຜູ້ໜຶ່ງນະ 4 ປີ. ໂດຍ. ໂອ້ ໂດຍ ຄືປັດຈຸບັນລູກສາວທັງສອງຄົນນະຢູ່ນຳເອື້ອຍເບິດສອງ. ໂດຍ. ອໍ ຄືອັນນີ້ ຕອນນີ້ນີ້ເປັນເສົາຫຼັກເອງເລີຍແມ່ນບໍ່? ແມ່ນ. ດຽວກໍຖືວ່າຫາເງິນລ້ຽງລູກເນາະ. ໂດຍ. ຢູ່ເປັນໂສດມາກະຈັ່ງໃດ ມາມື້ນີ້ຢາກສ້າງຄອບຄົວອີກບໍ່ ຫຼືວ່າແນວໃດ? ໂດຍ ຢາກສ້າງຄອບຄົວ. ສ້າງຄອບຄົວເນາະ. ໂດຍ. ຄຳວ່າຢາກສ້າງຄອບຄົວນີ້ ເນາະ ທຸກຄົນເນາະ ກໍຖືວ່າຢາກສ້າງຄອບຄົວ ຄືຕອນນີ້ອາຍຸຈັກປີກໍກີ້ນີ້? 36 ປີ. 36 ປີ ຖ້າວ່າຢາກສ້າງຄອບຄົວນີ້ ຊິສ້າງກັບຄົນທີ່ມີອາຍຸຫຼາຍສ່ຳໃດ? 40 ຂຶ້ນໄປ. ອາຍຸ 40 ຂຶ້ນໄປເນາະ. ໂດຍ 55 60 ນີ້ແຫຼະ. 5 60 60 ກໍຖືວ່າໄດ້ຢູ່ແມ່ນບໍ່? ໂດຍ. 65 ຫາ 70 ນີ້ຈັ່ງໃດ ໄຫວຢູ່ບໍ່ ຫຼືວ່າບໍ່ໄດ້? ໄດ້. ໄດ້ຢູ່ເນາະ. ໂດຍ. ຄືສຳລັບເອື້ອຍໄດ້ຢູ່ ແຕ່ບັນຫາວ່າຖ້າວ່າທາງຝ່າຍຊາຍຊະເນາະ. ໂດຍ. ວ່າເພິ່ນນີ້ ເພິ່ນຊິສ້າງໄຫວບໍ່ເນາະ ວ່າແລ້ວກໍ ໂດຍ. ເພິ່ນແບບອາຍຸຫຼາຍ ແຕ່ວ່າຮ່າງກາຍຍັງແຂງແຮງນີ້ກໍຖືວ່າ ໂອເຄ ໄດ້ເນາະ. ໂດຍ. ໂດຍ ຄືທີ່ຜ່ານມານີ້ເຄີຍມີສາມີຈັ່ງໃດ ເປັນຄົນລາວຄືກັນນີ້ບໍ່? ຄົນລາວ. ອໍ ຖ້າວ່າຮອບນີ້ໄດ້ສ້າງຄອບຄົວນີ້ຈັ່ງໃດ ຊິເລືອກບໍ່ ແບບວ່າຕ້ອງເປັນຄົນໄທຄົນລາວເຮົາ? ຄົນໃດກໍໄດ້ ໄທຫຼືໃດກໍໄດ້. ຂໍພຽງເພິ່ນຮັກເຮົາຈິງ ຮັບເຮົາໄດ້ບໍ່? ໂດຍ ແຕ່ວ່າໃນການທີ່ວ່າອອກມາຫາຄູ່ອັນນີ້ເນາະ ຖ້າເກີດວ່າ ລົມຄົນທີ່ມີອາຍຸຫຼາຍເນາະ. ໂດຍ. ແລ້ວເພິ່ນນີ້ຢາກສຶກສາກັນ ແລະ ຢາກລົມກັນແບບບໍ່ດົນຫັ້ນນະ. ຍົກຕົວຢ່າງມາສັກອາທິດໜຶ່ງ ຫຼືວ່າເດືອນໜຶ່ງນີ້ແຫຼະ ກໍຢາກມາຮ້ອງມາຂໍນີ້ ຊິໄດ້ບໍ່? ໄດ້. ໄດ້ເນາະ. ໂດຍ. ຖືວ່າພ້ອມເນາະ. ພ້ອມ. ແຕ່ທາງເອື້ອຍນີ້ຕ້ອງເລືອກຢູ່ບໍ່ວ່າຄົນທີ່ຊິເຂົ້າມາຫາເຮົານີ້ຕ້ອງເປັນຄົນແນວໃດຫັ້ນນະ? ນິໄສແບບໃດ ການກະທຳແບບໃດຈັ່ງຊີ້ນະ? ເລືອກ. ລອງເວົ້າມາເບິ່ງ ຢາກໄດ້ແບບໃດ? ຢາກໄດ້ແບບບໍ່ກິນເຫຼົ້າ ບໍ່ສູບຢາບ້າ. ໂດຍ. ມີອີກບໍ່? ນິໄສດີ. ອັນນີ້ຂໍ້ດີກໍຄືຢາກໄດ້ນິໄສດີເນາະ. ໂດຍ. ສ່ວນຂໍ້ເສຍນີ້ຄືຂໍ້ຫ້າມກໍຄືກິນເຫຼົ້າເນາະ. ກິນເຫຼົ້າກໍເປັນເວລາ ເປັນງົມເປັນງານກິນໄດ້. ໂອ້ ກິນໄດ້ຢູ່. ໂດຍ. ແຕ່ວ່າເສບຢາບ້າເນາະ ພາສາບ້ານເຮົາເນາະ. ໂດຍ. ຄືໃນສ່ວນນີ້ກໍຢາກເຈີຫຼາຍເນາະ. ໂດຍ. ອັນນີ້ຄືຂໍ້ຫ້າມຕັດຂາດເລີຍເນາະ ໂຕນີ້. ໂດຍ. ຫຼາຍໆຄົນກໍຄືຊິບໍ່ຢາກໄດ້ດອກໃນສ່ວນນີ້. ໂດຍ. ແລ້ວເລື່ອງບຸກຄະລິກ ນິໄສເພິ່ນເດ້ຊະ ມັກຄົນແບບໃດ? ມັກຄົນໃຈເຢັນໃຈຮ້ອນບໍ່ ຫຼືວ່າແນວໃດຫັ້ນນະ? ໃຈເຢັນໃຈຮ້ອນກໍໄດ້. ໂອ້. ກໍພຽງເພິ່ນຮັກເຮົາ. ໂດຍ. ໂດຍ ຂໍແຕ່ວ່າເພິ່ນຮັກເຮົາແທ້ເນາະ. ໂດຍ. ຮັກເຮົາແທ້ ພ້ອມທີ່ຈະຢູ່ຄຽງຂ້າງກັບເຮົາເນາະ. ໂດຍ. ບໍ່ວ່າຊິຍາມສຸກຫຼືຍາມທຸກເນາະ. ໂດຍ. ໂດຍໆ ແລ້ວຄົນ ສົມມຸດວ່າຄົນທີ່ເຂົ້າມາແລ້ວເພິ່ນຄ່ອນຂ້າງວ່າຖານະເພິ່ນບໍ່ຄ່ອຍດີປານໃດເດ້ຊະ? ຖານະບໍ່ຄ່ອຍດີກະຊ່ອຍກັນທຳມາຫາກິນນີ້ແຫຼະ ຊ່ອຍກັນລ້ຽງລູກລ້ຽງເຕົ້ານີ້ແຫຼະ. ໂດຍ ກໍຖືວ່າໄດ້ຢູ່ເນາະ. ໂດຍ. ເຖິງວ່າຄ່ອນຂ້າງຖານະບໍ່ດີ ແຕ່ວ່າໃຫ້ມີຄວາມດຸໝັ່ນຂະຫຍັນຕິດໂຕມານຳເນາະ. ໂດຍ. ເຖິງເຮົາຈະບໍ່ມີ ແຕ່ກະດຸຫາດຸສ້າງເນາະ. ໂດຍ. ດຸຂຸດດຸເຂັ່ຽໄປແຫຼະເນາະ ຄືພາສາບ້ານເຮົາເນາະ. ໂດຍໆ ກໍຖືວ່າໃນສ່ວນທີ່ການຫາສາມີນີ້ກໍບໍ່ໄດ້ວ່າ ໂດຍ ຕ້ອງວ່າຄົນຜູ້ທີ່ຊິເຂົ້າມາຫາເຮົານີ້ຕ້ອງມີພ້ອມທຸກຢ່າງ ກໍບໍ່ແມ່ນເນາະ. ໂດຍ. ຂໍແຕ່ວ່າມີໃຈມັກ ຢາກສ້າງຢາກສາເນາະ. ໂດຍ. ບາງທີເພິ່ນອາດຈະເປັນພໍ່ຮ້າງພໍ່ໝ້າຍ ບາງທີເພິ່ນອາດຈະໄດ້ເມຍແບບວ່າບໍ່ດີ ແບບວ່າອາດຈະບໍ່ເຂົ້າໃຈກັນ ຄືທາງເອື້ອຍເຈີມານີ້ເນາະ. ໂດຍ. ບາງທີກໍເນາະ. ແລ້ວປັດຈຸບັນນີ້ເອື້ອຍເຮັດວຽກເຮັດງານຫຍັງ? ເຮັດງານຢາສູບ. ເຮັດງານຢູ່ໂຮງງານຢາສູບ. ໂດຍ. ເຮັດຢູ່ຫັ້ນດົນແລ້ວບໍ່? ຫາກໍໄດ້ 2 ເດືອນ. 2 ເດືອນ. ເດືອນທີ 3 ນີ້ແຫຼະ. ເປັນຈັ່ງໃດ ເງິນເດືອນເພິ່ນຫັ້ນສູງຢູ່ບໍ່? ເງິນເດືອນ 4 ລ້ານ. ເງິນເດືອນ 4 ລ້ານ. ໂດຍ. ໄລ່ສະເລ່ຍເດືອນໜຶ່ງກຸ້ມບໍ່? ຖູໆໄຖ ໆ ຖູໆໄຖໆ. ຊື້ເຂົ້າກິນກໍປານນີ້. ເຮົາບໍ່ໄດ້ເຮັດນາບໍ່? ເຮັດນາ ແຕ່ຫວ່ານເອົາປີກາຍ ມັນກໍເລີຍບໍ່ກຸ້ມກິນ ປີນີ້ກໍເລີຍໄດ້ຊື້. ໂອ້ ຈ້າງເພິ່ນລ້ຽງລູກແດ່ເດ້. ເດືອນລະລ້ານຫ້າ. ໂອ້ ຄືເຮົານີ້ໄປເປັນລູກຈ້າງເພິ່ນ. ໂດຍ. ຫາເງິນມາ ມາຈ້າງຄົນລ້ຽງລູກ. ໂດຍ. ຈ້າງປ້າເພິ່ນນີ້ແຫຼະ. ໂອ້ ຈ້າງຄົນກັນເອງບໍ່? ໂດຍ. ກໍຖືວ່າເງິນເດືອນ 4 ລ້ານຫັ້ນກະແບ່ງອອກໄປເປັນລາຍສ່ວນເນາະ. ໂດຍ. ຈັກຊື້ເຂົ້າ ຄ່ານ້ຳຄ່າໄຟ ຄ່ານ້ຳຄ່າໄຟ ຄ່ານົມຄ່າເພີດ. ຫຼັກໆ ເງິນໜັກໆ ກໍຊິແມ່ນຄ່ານົມລູກນີ້ແຫຼະເນາະ. ໂດຍ. ຜູ້ນ້ອຍນີ້ແຫຼະ. ເພິ່ນປີເທົ່າໃດກໍເຈົ້າກິນນີ້? ປີ 7 ເດືອນ. ປີ 7 ເດືອນເນາະ. ຖືວ່າຍັງກິນນົມຢູ່. ເພິ່ນກິນນົມຍີ່ຫໍ້ຫຍັງ? ກິນນົມກະປ໋ອງ. ນົມກະປ໋ອງ. ກະປ໋ອງໃສ່ນຸເຂົ້າຈີ່ເດ້. ໂອ້ ກິນນົມກະປ໋ອງມາຄົນແຕ່ນ້ຳຮ້ອນ. ໂດຍ. ນົມອັນ ໂອ້ ເອົາ ຢ່າວ່າກິນແບບນົມກ່ອງນົມຫຍັງນີ້ ບໍ່ແມ່ນ. ບໍ່ມີເງິນ. ຕັ້ງແຕ່ນ້ອຍຈົນໃຫຍ່ເພິ່ນກໍໄດ້ກິນ ໄດ້ກິນນົມພຸ້ນສາມກ່ອງ. ສາມກ່ອງ. ໂດຍ. ຫຼັງຈາກນັ້ນມາກິນນົມກະປ໋ອງ. ໂດຍ. ໂອ້ ເປັນຈັ່ງໃດສຸຂະພາບເພິ່ນຜູ້ນ້ອຍ? ກະແຂງແຮງຢູ່ເດ້. ໂອ້. ໂດຍ. ທຸກຄົນ ດຽວຍ້າຍບ່ອນກ່ອນ ຕອນນີ້ຝົນຕົກເນາະ. ຍ້າຍກ່ອນເດີ ທຸກຄົນເນາະ ກໍຖືວ່າຕ້ອງໄດ້ຍ້າຍຈຸດຍ້າຍບ່ອນເນາະ ຝົນຕົກທຸກຄົນ. ກໍຄືໃນ ເຮົາກໍເວົ້າໃນຊ່ວງທີ່ຕອນລູກເນາະ ລູກນ້ອຍທີ່ວ່າກິນນົມກະປ໋ອງຫັ້ນນະ ຕັ້ງແຕ່ຈັ່ງໃດ ເກີດມານີ້ກໍໄດ້ກິນແຕ່ນົມຜົງນະ ສາມກະປ໋ອງແມ່ນບໍ່? ສາມກ່ອງເນາະ ມາສາມກະປ໋ອງແລ້ວທຸກຄົນບັດນີ້. ແຕ່ໃດຄືນີ້ທາງແມ່ນີ້ບໍ່ໄຫວເລື່ອງການເງິນແມ່ນບໍ່? ແລ້ວກໍເຮົາໄດ້ຖາມເລື່ອງສຸຂະພາບເພິ່ນເນາະ ເປັນຈັ່ງໃດສຸຂະພາບເພິ່ນນະ? ກໍແຂງແຮງຢູ່. ແຂງແຮງຢູ່ເນາະ. ໂດຍ. ໂອ້ ກໍຖືວ່າໂຕນີ້ກໍກິນນົມກະປ໋ອງທີ່ວ່າ ຫຍັງກໍໃສ່ເຂົ້າຈີ່ ນົມກະປ໋ອງດອກ ກາດອກມະລິນະບໍ່? ໂດຍ. ມາຕົ້ມໃສ່ນ້ຳຮ້ອນເນາະ ນ້ຳຮ້ອນ ຫຼືນ້ຳອຸ່ນ. ໂດຍ. ຕົ້ມນົມໃຫ້ມັນສຸກ ແລ້ວກໍຕົ້ມນ້ຳຮ້ອນໃສ່ເຍືອກມ້ຽນ ໃສ່ໂຖມ້ຽນ ເວລາເພິ່ນຢາກກໍເທນົມໃສ່ເຕົ້ານົມ ແລ້ວກໍເອົານ້ຳໃສ່ ສັ່ນໆ ແລ້ວກໍໃຫ້ກິນ. ໂດຍ ກໍຖືວ່າຕອນນີ້ກໍຖືວ່າຢູ່ຄ່ອນຂ້າງວ່າຫາເງິນຄົນດຽວເນາະ ຫາເງິນຄົນດຽວ ລ້ຽງລູກແດ່ ໃຫ້ຄ່າແມ່ລ້ຽງແດ່ເນາະ ທີ່ເພິ່ນລ້ຽງລູກໃຫ້ວ່າຊັ້ນຊະ. ແຕ່ທາງພໍ່ເດ້ ເປັນຈັ່ງໃດທາງພໍ່? ພໍ່ກໍອາຍຸເພິ່ນ 80 ກໍເຖົ້າແລ້ວ. ໂອ້ ເຮັດວຽກບໍ່ໄດ້ ອາໄສກິນນຳລູກນີ້ແຫຼະ. ແຕ່ວ່າເພິ່ນ ສຸຂະພາບເພິ່ນເປັນຈັ່ງໃດທາງພໍ່? ກໍເຈັບມານອນແອດສາມມື້ ສີ່ມື້ໄຂ້ແລ້ວກໍ ໂດຍ ຖືວ່າກັບສາມີເກົ່ານີ້ທີ່ສ້າງສາມານຳກັນນີ້ ຖ່າຍຄລິບ ຢູ່ລູກ ໃຫ້ລູກສາວບໍ? ໄປເອົາເລີຍ. ໂອ້ ໂດຍ ໂດຍ ໂດຍ. ແມ່ເວົ້າອັນນີ້ຢູ່ລູກ ແມ່ຖ່າຍຄລິບຢູ່ແລ້ວ ແມ່ຊິໄປຮັບເດີ. ລູກສາວເພິ່ນຢູ່ໃສ? ຢູ່ເຮືອນປ້າໃກ້ນີ້. ໂອ້ ຢູ່ເຮືອນປ້າເນາະ. ຄັນໄດ້ໄປເອົາໄດ້ມາງານກໍມານີ້ເລີຍ. ໃຈເຢັນເນາະ ທາງລູກສາວ ໃຫ້ແມ່ຫາຄູ່ກ່ອນ ເພື່ອແບບວ່າຈະໄດ້ມີຜູ້ເຂົ້າມາອຸປະຖຳ ຫຼືວ່າຊ່ອຍເຫຼືອ ຫຼືວ່າດູແລລ້ຽງດູນຳກັນເນາະ. ໂດຍ ໂດຍ ຄືທີ່ຄຳຖາມໄປທີ່ວ່າກັບສາມີເກົ່າເນາະ ທີ່ສ້າງຢູ່ນຳກັນມານີ້ມີຫຍັງແດ່ວະ? ມີເຮືອນນີ້ແຫຼະ. ຄືເຮືອນຫຼັງນີ້ເນາະ. ຍັງບໍ່ແລ້ວ. ຍັງບໍ່ທັນແລ້ວ. ໂດຍ ປັດຈຸບັນນີ້ກໍນອນຢູ່ເຮືອນຫຼັງນີ້ບໍ່? ມື້ນອນມື້ບໍ່ ເມືອນອນເຮືອນພໍ່ ມານອນນຳເພິ່ນເດ້ ເພິ່ນເຖົ້າແລ້ວ. ໂອ້. ບາງມື້ກໍມານອນພີ້ ບາງມື້ກໍມານອນພຸ້ນ. ແລ້ວທາງເອື້ອຍນີ້ບໍ່ມີອ້າຍ ບໍ່ມີເອື້ອຍ ບໍ່ມີນ້ອງບໍ່? ມີອ້າຍຜູ້ໜຶ່ງກັບເອື້ອຍ ອ້າຍສອງຄົນ ແຕ່ຢູ່ກຸງເທບຜູ້ໜຶ່ງ ເພິ່ນເອົາເມຍຢູ່ໄທປາກເຊ ເພິ່ນໄປຢູ່ນຳເມຍ. ໂອ້. ແຕ່ຜູ້ໜຶ່ງເພິ່ນກໍມີຄອບຄົວແລ້ວ. ແຕ່ອ້າຍຜູ້ຢູ່ນຳນີ້ບໍ່ມີລູກບໍ່ມີເມຍ ພິການອີກ. ເອົ້າ ເພິ່ນເປັນຫຍັງ? ລົດຕຳມາແຕ່ກຸງເທບ ແລະເຮັດວຽກໜັກບໍ່ໄດ້ ຍ່ຽວເພິ່ນໄຫຼຕະຫຼອດ ອ້າຍກະ. ໂອ້ ແຕ່ວ່າການໄປການມານີ້ ຍ່າງໄດ້ຢູ່. ຍ່າງໄດ້ຢູ່ເນາະ. ນິດຍ່າງອອກໄປເມືອນາ ເຝົ້ານາ ເພິ່ນກໍຢູ່ນາແລ້ວນີ້ກະ. ເພາະວ່າເຮັດວຽກເຮັດງານໜັກບໍ່ໄດ້. ໂດຍ. ນີ້ກະຍ່ຽວໄຫຼຕະຫຼອດ. ໄຫຼຕະຫຼອດ ຖ້າເຮັດວຽກໜັກແລ້ວເຈັບ ຍ່ຽວບໍ່ອອກ ແລ້ວກໍທ້ອງໄຂ່ຂຶ້ນແລ້ວບັດນີ້. ບໍ່ໄດ້ໄປກວດໄປຫຍັງເພີ່ມບໍ່? ບໍ່ໄດ້ໄປ ບໍ່ມີເງິນ. ມື້ວານມື້ຄືນນີ້ ເຈັບເຂົ້າມາ ເຈັບນີ້ ເຈັບຊ່ວງ ຈັກເຈັບຫຍັງບໍ່ຮູ້. ຮູ້ເລີຍ ໄປກວດກໍບໍ່ມີເງິນເນາະ. ບໍ່ມີເງິນ. ເປັນຊົນຊາດອ້າຍຢູ່ ມີແຕ່ບອກວ່າ ບໍ່ມີເງິນອ້າຍເອີຍ ເຮັດແນວໃດ ຖ້າຕາຍ ຂ້ອຍວ່າຈັ່ງຊີ້ ໄດ້ຖ້າຕາຍຢ່າງດຽວແລ້ວ ບໍ່ມີເງິນ ຈັກຊິຊື້ເຂົ້າຊື້ນ້ຳກິນນ້ອງກໍໄດ້ ຊ່ອຍບໍ່ໄດ້. ບໍ່ ນີ້ມັນກໍຢາກສະຫຼົດໃຈໃຫ້ເນາະ ຜູ້ເປັນເນາະ. ໂດຍ ກໍຄືວ່າແຫຼະ ເຮົາ ເວົ້າແນວນີ້ໂລດແລ້ວ ກັບອ້າຍກໍຂອງມີ. ຄືເຮົາກໍມັນກໍຫາກໍຫາຢູ່ເນາະ. ໂດຍ. ເງິນເດືອນກໍຄືເຫັນໄດ້ມາກໍຕ້ອງໄດ້ແບ່ງນັ້ນຈ່າຍຄ່ານັ້ນຄ່ານີ້. ໂດຍ ແມ່ນແຫຼະ ກໍຖືວ່າ ຖ້າວ່າມີເງິນມີຫຍັງກໍຊິປົວຊິຮັກສາຢູ່ເນາະ. ໂດຍ ໂດຍ ທຸກຄົນເນາະ ແຕ່ວ່າອັນນີ້ຄືເລື່ອງພາຍໃນຄອບຄົວ ເລື່ອງຊີວິດປະຈຳວັນເນາະ. ໂດຍ. ເລື່ອງຫາຄູ່ຫາຄີງເພິ່ນກະ ຖ້າວ່າມີຄົນທີ່ວ່າຮັບໄດ້ ຮັບໄດ້ກະໂອເຄ. ທາງນີ້ກະຮັບ. ໂດຍ ໂດຍ. ຮັບຄອບຄົວເຮົາໄດ້ກະພ້ອມ. ແລະຈັ່ງໃດຖ້າວ່າເພິ່ນຮັບໄດ້ເນາະ ຮັບໄດ້ສິ່ງທີ່ເປັນຢູ່ ສິ່ງທີ່ມີຢູ່ ແລະສິ່ງທີ່ທາງເອື້ອຍນີ້ເວົ້າມາ ເພິ່ນຮັບໄດ້ເບິດແຫຼະ ໃນການສະຫຼະໂສດ ແບບວ່າເພິ່ນຢາກຮູ້ວ່າ ຖ້າເພິ່ນຢາກໄດ້ໄປຢູ່ນຳເນາະ ວ່າຊັ້ນຊະ ໄປໄດ້ບໍ່? ຍອມໂຕນີ້ ເພາະວ່າບໍ່ມີຜູ້ເບິ່ງລູກເບິ່ງພໍ່ອ້າຍເດ້. ໄປບໍ່ໄດ້ ຍອມໂຕນີ້. ໂດຍ ໂດຍ ກໍຖືວ່າໃນການທີ່ຈະສ້າງຄອບຄົວນີ້ແມ່ນຕ້ອງໄດ້ມາຢູ່ນຳເອື້ອຍເນາະ. ໂດຍ. ໂດຍ ໃນການມາຢູ່ນີ້ກໍມີເຮືອນຢູ່ຫຼັງໜຶ່ງ ແຕ່ກໍຖືວ່າຍັງບໍ່ທັນແລ້ວ ຫຼືວ່າສຳເລັດສົມບູນເນາະ ແຕ່ວ່າຢູ່ໄດ້ນອນໄດ້ແມ່ນບໍ່? ໄດ້ນອນໄດ້ຢູ່. ແຕ່ຖ້າວ່າມີເງິນກໍຊິຕົບແຕ່ງຫຍັງເພີ່ມເຕີມກໍໄດ້ເນາະ. ຫ້ອງນ້ຳກໍອ້ອມມາ ເຮົາໄປຖ່າຍເພິ່ນເບິ່ງເດ້. ໂອ້ ດຽວຊິຣີວິວຫ້ອງນ້ຳໃຫ້ເບິ່ງວ່າເປັນແນວໃດໃນການຢູ່. ຕອນນີ້ ເຊີນຊິຖາມແບບວ່າໃນສ່ວນທີ່ວ່າຈຳເປັນ ແລະ ຂາດເຂີນຢູ່ໃນເຮືອນນີ້ນະ ຄືຂອງສິ່ງໃດສຳລັບເອື້ອຍຕອນນີ້? ຂາດເຂີນແຮງ ເຂົ້າ ແບບ ນົມລູກຫັ້ນແຫຼະ ຈຳເປັນທີ່ສຸດໃນແຕ່ລະຊີວິດປະຈຳວັນແຕ່ລະມື້. ໂດຍ. ໂອ້ ໜຶ່ງຄືເຂົ້າເນາະ. ໂດຍ. ສອງມານີ້ຄືນົມລູກນ້ອຍຫັ້ນ ເພິດ ແພມເພີດ. ເອົ້າ ແຕ່ລະມື້ໄປເຮັດງານບາງທີກະບໍ່ມີຮອດເງິນຊິໄປຊື້ ບໍ່ແມ່ນເວົ້າໃຫ້ໂຕເອງ ເວົ້າເລື່ອງຈິງເລີຍ. ໂດຍ ກໍອາໄສຂີ່ລົດໄປນຳຫຼານ ໄປເຮັດງານກະໄປນຳເຂົາ. ອໍ ບໍ່ມີລົດຮັບສົ່ງບໍ່? ບໍ່ມີ. ກໍຖືວ່າອາໄສຂີ່ໄປນຳຫຼານ. ໂດຍ. ແຕ່ວ່າເອື້ອຍເອງນີ້ລົດ ຫຼານໃນບ້ານນີ້ນະ ລົດຕົວເອງນີ້ບໍ່ມີບໍ່? ບໍ່ມີ. ໄປນຳເພິ່ນເສຍຄ່ານ້ຳມັນເດືອນລະ 200,000. ໂດຍ ໂດຍ ຖືວ່າໃຫ້ຄ່ານ້ຳມັນເພິ່ນເດືອນໜຶ່ງຕໍ່ 200,000. ໂດຍ ໂດຍເນາະ ໄກບໍ່? ນີ້ໃນທາງເຂົ້າທາງທີ່ເຈົ້າມານີ້ ໂຮງງານຢາສູບໃຫຍ່ນີ້. ໂດຍ ຄັນຖາມວ່າທາງບໍ່ໄກ ມັນກະບໍ່ໄກປານໃດເນາະ. ໂດຍ ທຸກຄົນເນາະ ຖ້າວ່າເລື່ອງຂອງພາຍໃນເຮືອນ ຫຼືວ່າໃນຊີວິດປະຈຳວັນທີ່ຈຳເປັນທີ່ສຸດສຳລັບເອື້ອຍໃນທຸກໆມື້ເນາະ ກໍຄືເຂົ້າ ແລ້ວກໍນົມລູກຂອງຜູ້ນ້ອຍຫັ້ນເນາະ. ເປັນແຮງກໍຢາກໄດ້ໄຟນະ ຄືນມາໄປຕັດໄຟ ບໍ່ມີເງິນຈ່າຍ. ເອົ້າ ໄຟເມື່ອກ່ອນນະມີເນາະ. ມີ ແຕ່ເພິ່ນຕັດ ຍ້ອນວ່າບໍ່ມີເງິນເສຍຄ່າໄຟ. ເສຍຄ່າໄຟ. ເດືອນໜຶ່ງຫຼາຍປານໃດເສຍຄ່າໄຟນີ້? 50 60 ພຸ້ນແຫຼະ. ຕໍ່ເດືອນ? ໂດຍ. ໂອ້ ບໍ່ມີເງິນໃຫ້ເພິ່ນ ແລ້ວເພິ່ນຕັດໄຟແມ່ນບໍ່? ໂດຍ. ນອນຢູ່ຈັ່ງໃດຊະ ມັນມືດບໍ່ ຫຼືໃດ? ກໍມືດຫັ້ນແຫຼະ. ພໍຢູ່ແຕ່ກາງເວັນນີ້ແຫຼະເນາະ. ໂດຍ. ຜູ້ນ້ອຍບໍ່ໄຫ້ບໍ່ ມືດແນວນີ້? ກໍໄຫ້ຢູ່ ກໍວີເອົາ ບາງມື້ກໍມານອນເຮືອນນຳພໍ່ ນຳພໍ່ຕູ້. ເຮືອນພໍ່ຕູ້ນີ້ຄືມີໄຟແມ່ນບໍ່? ມີ. ກໍລົງໄປເອົາມື້ວານມື້ຊືນນີ້ແຫຼະ ແຕ່ເງິນບໍ່ພໍ ກໍເລີຍໄດ້ຫຼັງດຽວ ຫຼັງນີ້ແຫຼະ ປະໄວ້ກ່ອນ. ໂອ້ ຂັ້ນຕ່ຳແບບບໍ່ເສຍຄ່າໄຟນີ້ ຄັນບໍ່ມີປຶບເພິ່ນຕັດເລີຍບໍ່? 3-4 ເດືອນ. 3-4 ເດືອນແລ້ວເພິ່ນຕັດເນາະ. ໂດຍ. ຖ້າວ່າໄປຈ່າຍລອບນີ້ນີ້ ເພິ່ນໄລ່ລວມເລີຍແມ່ນບໍ່? ໄລ່ລວມເລີຍ. ຖືວ່າເດືອນໜຶ່ງ 50 3 ເດືອນກໍ 150,000 ຈັ່ງຊີ້ເນາະ. ບິນນັ້ນ 300,000 ປາຍ 400,000 ນີ້ແຫຼະ. ຄ່າໄຟລວມທັງແຕ່ລະເດືອນຫັ້ນ. ໂດຍ. ໂອ້. 4 ເດືອນ 400,000 400,000 ປາຍນີ້. ໂດຍ ໂດຍ. ເຊິ່ງໃຫ້ເພິ່ນ ຄ່າມືເພິ່ນຊິມາຕໍ່ອີກກໍ 100,000 ເປັນ 500,000 ປາຍ. ກໍຖືວ່າຖ້າວ່າເລື່ອງການຢູ່ກາງຄືນນີ້ຊິກະບາບໄອ້ຕົ້ນຜູ້ນ້ອຍຫັ້ນແຫຼະເນາະ. ມັນກໍພໍຊິໄດ້ເສຍນີ້ແຫຼະ. ໂດຍ. ຍຸບຫັ້ນວິດນີ້. ກໍຖືວ່າມັນມີຂອງທີ່ ໄປເຮັດງານກັບອັນນີ້ ບໍ່ໄດ້ຢູ່ເຮືອນ. ໂດຍ. ທຸກຄົນເນາະ ສຳລັບໜຸ່ມໆເນາະ ຫຼືວ່າໜຸ່ມໂສດ ທີ່ວ່າຢາກໄດ້ເນື້ອຄູ່ ຫຼືວ່າຢາກໄດ້ພັນລະຍາເນາະ ສຳລັບໜຸ່ມຝັ່ງໄທເຮົາ ຫຼືວ່າຢູ່ຝັ່ງລາວເຮົາກໍໄດ້ຄືກັນເນາະ. ໂດຍ. ສຳລັບຜູ້ໃດເລື່ອນມາ ຫຼືວ່າໄດ້ເບິ່ງຄລິບນີ້ແລ້ວ ໄດ້ຟັງເລື່ອງລາວທຸກໆຄຳຖາມ ແລ້ວກໍຄຳຕອບຈາກເອື້ອຍເພິ່ນ ແລ້ວກໍໃນຊີວິດປະຈຳວັນເພິ່ນ ເອື້ອຍເພິ່ນນີ້ເປັນແນວໃດ ກໍຖ້າຄິດວ່າຮັບໄດ້ ພ້ອມທີ່ຈະດູແລ ພ້ອມທີ່ຈະມາຢູ່ນຳເນາະ ຫຼັກໆເນາະ ທາງເອື້ອຍເພິ່ນກໍຍິນດີພ້ອມເນາະ. ຕ້ອງເບິ່ງກັນດົນບໍ່ ຖ້າມີຄົນເຂົ້າມາຈີບເອື້ອຍນີ້? ເບິ່ງເດືອນສອງເດືອນນີ້ແຫຼະ ເຂົ້າໃຈກັນກໍໂອເຄ. ເນັ້ນແຕ່ຄວາມເຂົ້າໃຈກັນເນາະ. ໂດຍ. ແບບວ່າຕ່າງຄົນຕ່າງຝ່າຍສະເໜີເນາະ ຫຼືວ່າເວົ້າຄວາມໃນໃຈອອກໃຫ້ສູ່ກັນຟັງ ແບບວ່າເອື້ອຍກໍຮັບໄດ້ ເພິ່ນກໍຮັບເອື້ອຍໄດ້ ກໍໂອເຄເນາະ. ເພາະວ່າເຮົານີ້ກໍອາຍຸເຮົາກໍຫຼາຍແລ້ວເນາະ ຊິລົມກັນຄືຜູ້ບ່າວ 17 18 ນີ້ບໍ່ໄດ້ເດ້ເນາະ. ໂດຍ ກໍຄືປັດຈຸບັນນີ້ກໍໂທລະສັບນີ້ກໍມີໃຊ້ຢູ່ເນາະ. ຫຼິ້ນເຟສບໍ່? ມີລາຍບໍ່? ລາຍ. ເປັນວັອດແອັບຫຼິ້ນບໍ່? ກໍຖືວ່າມີເຟສກັບລາຍເນາະ ແມ່ນບໍ່? ໂດຍ. ສະດວກຫຼິ້ນແມ່ນບໍ່? ໂດຍ. ເຂົ້າງານຈັກໂມງນີ້? ໄປກາງເວັນນີ້ເຂົ້າ 7 ໂມງເຄິ່ງ. 7 ໂມງເຄິ່ງ. 3 ໂມງເຄິ່ງ. 7 ໂມງເຊົ້າກັບ 3 ໂມງແລງເນາະ. ໂດຍ. ກໍຖືວ່າເວລາໂອ້ລົມ ຫຼືວ່າຄຸຍໂທລະສັບນີ້ກໍຊິມີເວລາຢູ່ເນາະ. ໂດຍ ທຸກຄົນເນາະ ສຳລັບຜູ້ໃດຢາກໂອ້ຢາກລົມກໍໃຫ້ໂທມາໃນຊ່ວງທີ່ວ່າເລີກງານເນາະ ຄືຊ່ວງບ່າຍ 3 ເນາະທຸກຄົນ ບ່າຍ 3 3 ໂມງແລງເຮົານີ້ແຫຼະ. ກໍມາໂອ້ມາລົມກັນໄດ້ ຫຼືວ່າເພິ່ນຢາກແບບວ່າມາຫາມາຢ້ຽມມາຢາມນີ້ຈັ່ງໃດ ໃຫ້ເພິ່ນມາໄດ້ບໍ່? ມາເບິ່ງເນາະ. ໂດຍ. ມາເບິ່ງວ່າສິ່ງທີ່ເວົ້າໄປແຕ່ ແມ່ນບໍ່ ແຕ່ລະຄຳແຕ່ລະເລື່ອງເວົ້າໄປນີ້ ມັນແມ່ນແທ້ບໍ່ ຫຼືວ່າແຕ່ງເລື່ອງຂຶ້ນມາແບບວ່າດຶງດູດໃຫ້ຄົນສົງສານເຮົາບໍ່ ນີ້ກໍມາເບິ່ງເອົາເອງເນາະ. ໂດຍ. ຍິນດີທີ່ຈະເປີດເຜີຍ. ດຽວຫຼັງຈາກຖ່າຍນີ້ແລ້ວ ດຽວບ່າວທັດຊິຣີວິວໃຫ້ ເຍືອງເບິ່ງໃຫ້ເນາະ ວ່າຄືເພິ່ນເອົາຫ້ອງນ້ຳກໍເອົາຜ້າອ້ອມເອົາບໍ່ເນາະ. ກໍຊິໃຫ້ເບິ່ງວ່າ ເວົ້າຂຶ້ນມາເພື່ອຄວາມດຶງດູດຕົວເອງບໍ່ ແລ້ວກໍຊິໃຫ້ເບິ່ງຄວາມເປັນຈິງແຫຼະທຸກຄົນເນາະ. ສຳລັບເນື້ອຄູ່ ສຳລັບຜູ້ໃດແບບວ່າເຫັນແລ້ວກໍ ຈັ່ງໃດກໍພິຈາລະນາແນວໃດກໍລອງຄອມເມັນເຂົ້າມາໄດ້ ຫຼືວ່າທັກທາຍສ່ວນໂຕໄດ້ເນາະ. ມີເຟສມີລາຍທຸກຄົນເນາະ. ມື້ນີ້ກໍມີແຕ່ວ່າອວຍພອນໃຫ້ເອື້ອຍນີ້ ຂໍໃຫ້ໄດ້ສົມຮັກສົມຫວັງເນາະ ໃຫ້ໄດ້ເນື້ອຄູ່ອີກຄັ້ງ ກໍຂໍໃຫ້ໄດ້ເປັນຄົນດີ ມີແບບວ່າມີຄວາມຂະຫຍັນເນາະ ມີຄວາມແບບວ່າພ້ອມສ້າງພ້ອມສາໄປນຳກັນນີ້ແຫຼະ ຮັກຄອບຄົວ ດູແລຄອບຄົວເນາະ. ຈັ່ງໃດມື້ນີ້ທາງບ່າວແຊນກໍຊິໄດ້ເອົາສ່ຳນີ້ກ່ອນທຸກຄົນເນາະ ກໍຂໍລົບກວນເອື້ອຍສ່ຳນີ້ແຫຼະ ມື້ໜ້າມື້ໃນຈຶ່ງວ່າກັນໃໝ່ເນາະ. ໂດຍ ສະບາຍດີເອື້ອຍ ສະບາຍດີ. ໄປທຸກຄົນເນາະ ດຽວທາງບ່າວສີລັດຊິຂໍຣີວິວເນາະ ບັນຍາກາດລອບໆເຮືອນເອື້ອຍເພິ່ນນີ້ແຫຼະເນາະ ທຸກຄົນເນາະ. ອັນນີ້ກໍໜ້າຈະແມ່ນຄອກໄກ່ເພິ່ນ ແຕ່ວ່າບໍ່ມີໄກ່ເນາະ ທຸກຄົນເນາະ. ອາດຊິເປັນຕັ້ງແຕ່ຕະກີ້ ຕັ້ງແຕ່ຄາວຕະກີ້ພຸ້ນລະເບິ່ງນີ້ເນາະ. ຂາຍໄປແລ້ວ ໄກ່ກໍມີເງິນຊື້ນົມໃຫ້ລູກ. ໂອ້ ນັ້ນເນາະທຸກຄົນ ທີ່ບ່າວສີລັດປິ່ນກ້ອງໄປໃສ່ ຍິງກ້ອງໄປໃສ່ ເອື້ອຍເພິ່ນຍ່າງນະ ຄືຫ້ອງນ້ຳເນາະທຸກຄົນເນາະ. ກໍຂໍອະນຸຍາດກັບເອື້ອຍເພິ່ນແລ້ວ ກໍຂໍຊູມເດີທຸກຄົນເດີ ຖ້າວ່າພາບມັນບໍ່ງາມແດ່ ຂໍອະໄພນຳຫຼາຍໆ. ອັນນີ້ຄືເຮົາຣີວິວຈາກຄວາມເປັນຈິງເນາະທຸກຄົນເນາະ. ກໍເປັນນີ້ບັນຍາກາດເນາະທຸກຄົນເນາະ ສວນເນາະທຸກຄົນ. ມີປ່າກ້ວຍ ນີ້ກໍເປັນເຮືອນ ໃສ່ເບິ່ງເຮືອນທຸກຄົນ ເຮືອນທີ່ເພິ່ນສ້າງມາກັບຜົວເກົ່າ ກໍຖືວ່າຍັງບໍ່ທັນແລ້ວເສັດສົມບູນເນາະ ກໍຖືແຕ່ວ່ານອນໄດ້ຢູ່ໄດ້ ແຕ່ວ່າປັດຈຸບັນນີ້ກໍບໍ່ມີໄຟຟ້າເນາະ ເນື່ອງຈາກວ່າເພິ່ນບໍ່ໄດ້ເສຍຄ່າໄຟ ເພາະວ່າບໍ່ມີເງິນເສຍຄ່າໄຟທຸກຄົນເນາະ. ເພິ່ນໄດ້ເງິນມາເພິ່ນກໍເນັ້ນ ໜຶ່ງ ຊື້ເຂົ້າ ສອງ ມາກໍຊື້ນົມ ຊື້ແພມເພີດໃຫ້ລູກ ແລ້ວກໍໃຫ້ຄ່າຜູ້ທີ່ດູແລ ຫຼືວ່າລ້ຽງລູກໃຫ້ເພິ່ນຫັ້ນແຫຼະທຸກຄົນເນາະ. ສຳລັບຄລິບນີ້ທາງບ່າວສີລັດກໍຊິເອົາສ່ຳນີ້ແຫຼະທຸກຄົນເນາະ ກໍເປັນການຣີວິວແບບຊົ່ວຄາວ. ຖ້າຫາກວ່າຜູ້ໃດຢາກຮູ້ຫຍັງເພີ່ມເຕີມ ກໍສາມາດທັກທາຍເຂົ້າມາເປັນການຄຸຍກັນສ່ວນຕົວໄດ້ທຸກຄົນເນາະ ບໍ່ວ່າທາງບ່າວສີລັດບໍ່ ຫຼືວ່າຊິຄຸຍກັບເອື້ອຍເພິ່ນກໍໄດ້ທຸກຄົນເນາະ. ສຳລັບມື້ນີ້ທາງບ່າວສີລັດກໍຂໍຂອບບຸນຂອບຄຸນເນາະ ຜູ້ທີ່ເບິ່ງຄລິບບ່າວສີລັດຄລິບນີ້ຕັ້ງແຕ່ຕົ້ນຈົນຈົບເນາະ. ເປັນຈັ່ງໃດ ຜິດພາດບ່ອນໃດກໍລອງຄອມເມັນເຂົ້າມາໃຫ້ຄຳແນະນຳໄດ້ເນາະທຸກຄົນເນາະ. ມື້ນີ້ທາງບ່າວສີລັດເອງກໍຂໍກ່າວຄຳວ່າສະບາຍດີ.